ສະບາຍດີທຸກຄົນ, ມື້ນີ້ຂ້ານ້ອຍກໍຊິມາຄົວເປັດເນາະ ເປັນອາຫານເຊົ້າມື້ນີ້ເນາະ ຊິພາເຮັດກິນເປັດ. ຂ້ານ້ອຍລ້ຽງເປັດມາຫຼາຍໂຕ ແລ້ວກໍເລີຍຂ້າກິນແດ່ໂຕໜຶ່ງ ເພື່ອປະຢັດເງິນເນາະ, ເຮົາສາມາດເກັບເງິນໄດ້ເນາະ. ນີ້ຂ້ານ້ອຍກໍເລີ່ມຊິເອົາຂົນມັນອອກເນາະ. ໂອ້ຍ ຍາກຂະໜາດພີ່ນ້ອງເອີຍ. ນີ້ກໍຫຼັງຈາກນັ້ນເຮົາກໍມາລົນໄຟເນາະ ບໍ່ໃຫ້ມັນມີຂົນຕິດກະໂຕມັນ ເພື່ອເຮົາຈະກິນ. ອາດຈະເປັນໂຕດຳໆໃນຖືກໄຟນະພີ່ນ້ອງເນາະ ອາດຈະບໍ່ງາມ ແຕ່ກໍແລ້ວແຕ່ນະ. ຫຼັງຈາກນັ້ນເຮົາກໍມາລ້າງ ລ້າງແລ້ວກໍຖອກຖິ້ມນ້ຳ ນ້ຳທີ່ມັນເປື້ອນ. ຫຼັງຈາກນັ້ນເຮົາກໍມາອອກເຄື່ອງນອກເຄື່ອງໃນມັນເນາະ. ມື້ນີ້ເຮົາຊິກິນແຕ່ເຄື່ອງໃນມັນ. ເຮົາຊິມາປີ້ງເນາະ ເອົາບີທາຫົວ ແລ້ວກໍຊິເອົາບີທາຫົວມັນເນາະ. ແຊບພີ່ນ້ອງເອີຍ ຂົມ ແຊບອຳລຳເນາະ. ອັນນີ້ກໍລູກນຳມາຫຼິ້ນກະຈອກກະແຈກແຖວນີ້ເນາະ. ອັນນີ້ເອົາບີທາຫົວມັນ. ໂອ້ຍ ຄັກພີ່ນ້ອງເອີຍ ຄັກປານຫຍັງເນາະ. ຂົມໆ ຖ້າໃຜມັກຂົມເດ້ ຂ້ານ້ອຍມັກຂະໜາດຂົມ. ເອົາຫົວສີໄຄ ເອົາແປ້ງນົວ ເອົາເກືອມາທາ. ເຮົາກໍຊິມາປີ້ງເນາະ ຊິພາລູກໆເມຍໆກິນນຳກັນເນາະ. ໃສ່ຫຼາຍແຊບຫຼາຍເນາະ ອາໂນມາໂຕະນີ້ກໍໄດ້. ຈາກນັ້ນກໍໃສ່ເກືອລົງໄປ. ເຫັນບໍ່ພີ່ນ້ອງ? ໂອ້ໂຫ ເຫັນບໍ່ ຄັກຫຼາຍ. ແຊບໆແນ່ນອນບາດນີ້. ແລ້ວເຮົາກໍຊິມາຕຳແຈ່ວທາເນາະ. ຫຼັງຈາກເຮົາປີ້ງແລ້ວ ເຮົາກໍຊິມາຕຳແຈ່ວທາ ເພື່ອເຮົາຊິລໍຖ້າໃຫ້ມັນສຸກເນາະ. ເຮົາຕ້ອງອົດໃຈເນາະ ອົດໃຈລໍ ຄືນ້ຳລວກໄກ່ເນາະ ໃຈເຢັນໆເນາະ ຄືນ້ຳລວກໄກ່ວ່າຊະ. ໃສ່ແປ້ງນົວ ໃສ່ເກືອ ໃສ່ໝາກພິກເນາະ. ໂອ້ຍ ນີ້ພີ່ນ້ອງເອີຍ ເຫັນບໍ່? ນີ້ກໍເລີ່ມຊິສຸກແລ້ວເນາະ ອີກຍັງ 2-3 ນາທີ ເຮົາກໍຊິໄດ້ມາກິນເຂົ້າເນາະ. ແລ້ວກໍເຮົາຊິປີ້ງຫົວ ແລ້ວກໍໄສ້ມັນ ແລ້ວກໍຂາ ຕີນມັນ ແລ້ວກໍຕັບ ແລ້ວກໍນີ້ ຫົວໃຈມັນເນາະ. ມື້ນີ້ແຊບແນ່ນອນ ຍາດກັນກິນແນ່ນອນວັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ບ່ອນໄຟກໍຈົນມັນ ນີ້ ອັນນີ້ເຮົາກໍຊິມາກິນເຂົ້າເນາະ ກິນເຂົ້າ ຊິນະ ກໍຊິມາລອງຊິມເບິ່ງວ່າມັນສຸກຫຼືບໍ່. ໂອ້ຍ ກິນຫົວມັນກ່ອນແລ້ວເນາະ. ແຊບ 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 ແຊບ. ໂອ້ຍ ບີມັນແຊບຂະໜາດພີ່ນ້ອງ. ເອົາ ຢ່າລືມກົດໄລກົດຕິດຕາມຄລິບຕໍ່ໄປເນາະ. ມີເລື່ອງລາວຂ່າວດີກໍຢ່າລືມກົດໄລກົດແຊກົດຕິດຕາມໃຫ້ກຳລັງໃຈຄົນທີ່ເຮັດຄລິບແດ່. ໂອ້ຍ ແຊບອຳລຳພີ່ນ້ອງ. ຢ່າລືມກົດຕິດຕາມແດ່ເດີ. ຂອບໃຈເດີ.